ຕອນນີ້ກຳລັງຮື້ຖອນແນວກັ້ນ BRT ຢູ່ທີ່ຈຸດເຂດຫຼັກ 5 ແຖວຫໍປະຊຸມແຫ່ງຊາດ ແຖວຫໍປະຊຸມແຫ່ງຊາດ ກຳລັງຂົນກ່ຽວເອົາອອກຢູ່ເດີ. ຕອນເອົາອອກນີ້ໄວຢູ່ເດ້ເຈົ້າທ່ານຜູ້ຊົມເນາະ ບໍ່ຄືກັບຕອນສ້າງເນາະ ຕອນສ້າງຍາກໆ ແຕ່ຕອນເອົາອອກແລ້ວໄວແທ້ເນາະ ຢູ່ທາງຂຸດອອກ ຈົກອອກ ຈົກອອກເລີຍ. ນີ້ແລ້ວ BRT ມາກອອກແລ້ວ. ອັບເດດໃຫ້ເບິ່ງໂຄງການ BRT ໃນຊ່ວງຂາມ້າງແລ້ວກັ້ນຂອບທາງ ມື້ນີ້ 22 ທັນວາ 2025. ເຮົາເຫັນເພິ່ນມ້າງແມ່ນຮອດແຖວຫໍປະຊຸມແຫ່ງຊາດຫຼັກ 5 ເນາະ ເວົ້າງ່າຍໆກໍຄືສີ່ແຍກໄຟແດງ ຫຼັກ 5 ຫໍປະຊຸມ ກໍຖືວ່າໄປແລ້ວແມ່ ແມ່ຕູ້ນີ້. ຖືວ່າເພິ່ນກໍມ້າງອອກຫຼາຍໆເດ້ ເພາະວ່າໃນການມ້າງນີ້ມັນໄວກວ່າການສ້າງເດ້. ເອົາ ແຖວນີ້ຍັງບໍ່ທັນໄດ້ເຫັນເອົາອອກເທື່ອ. ທີ່ຈິງແລ້ວ ແອມບູລັນດ່ວນ. ທີ່ຈິງແລ້ວນີ້ກໍຫາກດີບ່ອນໜຶ່ງ ຄືແບບສຸກເສີນຈັ່ງຊີ້ ເຂົ້າໄປໃນຫັ້ນບໍ່ມີແນວກີດ ຫາກດີແບບໜຶ່ງໄດ້ລະ. ເສຍມັນຖະໜົນແຄບ ມັນກໍເລີຍແບບເປັນຫາງສຽງຫຼາຍ. ເອົາອອກນີ້ ຄຳຖາມກໍມີຫຼາຍຢູ່ວ່າ ເອົາອອກໄປແລ້ວກໍຊິເປັນລົດເມດ່ວນບໍ່? ຊື່ກໍຍັງຊິແມ່ນລົດເມດ່ວນ ແຕ່ວ່າມັນກໍຊິບໍ່ດ່ວນຄືກັນກັບຕາມຕົ້ນສະບັບ ຄືຢູ່ປະເທດອື່ນແຫຼະ. ປະເທດອື່ນ ຄຳວ່າລົດເມດ່ວນກໍບໍ່ມີຫຍັງທີ່ມາກີດກັ້ນເນາະ. ແມ້ກະທັ່ງຮອຍຕໍ່ຫັ້ນແຫຼະ ໄຟແດງນີ້ກໍຍັງແບບ ບາງບ່ອນກໍຍັງບໍ່ມີເດ້. ອ້າວ ເຂົາລຽກມາທາງເຮົາຕົວນີ້. ອ້າວ ຫຼີກທາງໃຫ້. ອ້າວ ຜູ້ນີ້ກໍສວມຮອຍ ຜູ້ສວມຮອຍກໍສວມຮອຍເຂົ້າມາ. ອັນຕະລາຍ. ລົດກະບະຄັນນັ້ນດ່ວນກວ່າລົດອັນນີ້. ໄວ ຊິໄວກວ່າລົດໂຮງໝໍຊ້ຳອີກ. ໂອ້ ອັນຕະລາຍເດີ້ ຂັບລົດນີ້. ມາຮອດໄຟແດງໄປໄດ້ຈັ່ງໃດເນາະ. ທີ່ຈິງນະ ຄັນມີລົດສ່ອງສຸກເສີນໄດ້ນີ້ຄັກເດ້ ພວກລົດອັນນີ້ນະເນາະ ພວກລົດທີ່ວ່າໂຮງໝໍນີ້. ອ້າວ ອີກຈັກໜ່ອຍເພິ່ນກໍເອົາອອກເບິດລະ ຂອບທາງນີ້. ໄປບໍ່ໄດ້ແລ້ວ ເລີ່ມຕິດແລ້ວພຸ້ນນະເນາະ ຄັນວ່າ. ໂອ້ຍ ອັນນັ້ນ ລົດອັນນ່າ ທ່ອງທ່ຽວເຂົ້າໃນໃຈກາງຮຽບຮ້ອຍເລີຍ. ເຮົາເຫັນຢູ່ຕອນນີ້ແມ່ນແຖວຂ້ອຍໂພນເຄັງເນາະ ແຕ່ເຮົາຢູ່ໂພນພະເນົາຕອນນີ້. ເວົ້າເລື່ອງລົດຂາເຂົ້າຂາອອກ. ປະມານນີ້ເນາະ. ສ່ວນແລ້ວບ່ອນອື່ນເນາະ ທີ່ເຮົາອັບເດດເບິ່ງ ເພື່ອຜູ້ຢາກຕິດຕາມຢາກຮູ້ດອກເນາະ. ເຮົາເຫັນນີ້ກໍແຖວຈຸດເຂດຕະຫຼາດເຊົ້າ ວັດທາດຝຸ່ນ ຄືແລ້ວເນາະແຖວນັ້ນ. ຕະຫຼາດເຊົ້າຕອນມື້ວານນີ້ຍັງເຫັນມີຢູ່ ວານນີ້ນະ ຍັງເຫັນມີເນາະ ຕອນຊ່ວງເຊົ້າ ແຕ່ຕອນແລງບໍ່ຮູ້ວ່າເອົາອອກແລ້ວຫຼືບໍ່. ແລະ ລ້ວເຮົາກໍເຫັນວ່າເອົາອອກຢູ່ແຖວເສັ້ນທາງຖະໜົນໄກສອນ ຈຸດແຖວຕໍ່ໜ້າປະຕູໄຊ ອອກມາທາງ ພີ້ລະ ທາງອັນໂພນສະອາດຈັ່ງຊີ້ເນາະ ເອົາອອກແລ້ວ. ດຽວເຮົາຊິຄ່ອຍໆອັບເດດໄປໃຫ້ທ່ານຜູ້ຊົມໄດ້ເບິ່ງໄປນຳກັນເທື່ອລະໜ້ອຍເນາະ. ຕອນນີ້ເວລາຢູ່ 15 ໂມງກັບ 17 ນາທີ ຕອນແລງເນາະ ຊ່ວງແລງ. ພະນັກງານພັກລັດບາງຄົນນີ້ກໍເລີກແລ້ວເນາະ ສ່ວນວ່າເອກະຊົນນີ້ກໍຊິ 4 ໂມງຂຶ້ນໄປນະ ເລີ່ມແລ້ວ ບາງບໍລິສັດ 4 ໂມງ. ສ່ວນໃຫຍ່ເອກະຊົນນີ້ແມ່ນ 5 ນັກຮຽນເຂົ້າແດ່ເນາະ ໂຮງຮຽນເຂົ້າແດ່ ມັນກໍລົດຈະຫຼາຍ. ຈຸດໂພນພະເນົາ. ເວົ້າແລ້ວ ຄັນເຮັດເປັນທາງດ່ວນຄືຊິຄັກເນາະ ຢູ່ໃນໃຈກາງຫັ້ນນະ ໃຜເຂົ້າໄດ້ເກັບເງິນໄດ້ຫຼາຍເຕີບຢູ່ມື້ໜຶ່ງ ໄດ້ຄືຈັ່ງຊີ້ນີ້ເຂົ້າໄປໄດ້ນະ. ຄວາມຄິດເຮົາຊື່ໆດອກ ຄິດເວົ້າມ່ວນຊື່ໆເດີ. ສົມມຸດວ່າເປັນທາງດ່ວນເນາະ ໃຜຟ້າວເອົາເຂົ້າມາ ເລີ່ມຕົ້ນຈາກໃສ ສະຖານີນີ້ ຈຸດເຂດແຕ່ພຸ້ນນະ ປາກທາງ ປາກ ມຊ ພຸ້ນເນາະ ດົງໂດກ ເຂົ້າມາ ມາຮອດພຸ້ນເທົ່າໃດ ສົມມຸດວ່າ 20 ພັນບໍ ຫຼື 50 ພັນ ຄັນທາງດ່ວນ ໃຜຟ້າວໄດ້ຂຶ້ນທາງເຂົ້າໃນ BRT ຫັ້ນ ຫາເງິນ ໄດ້ເງິນນະ ແບບນັ້ນ. ແຕ່ທີ່ແນ່ນອນກໍຄືເອົາອອກແລ້ວ ຕາມການແຈ້ງການແມ່ນໃຫ້ເອົາອອກເນາະ. ຕຶກໆໆຢູ່. ໂອ້ ຕິດຄັກຕິດແນ່ລະແຖວນີ້ ຄືຊິບໍ່ໄປລະ ເບິ່ງຊົງທາງນັ້ນເນາະ ເສຍນ້ຳມັນລົດ. ໂພນພະເນົາ. ເພາະວ່າມີລົດທົວແດ່ເດ້ ລົດທົວນີ້ກະເຫັນເຂົາເຈົ້າລົງຂ່າວຢູ່ວ່າເພິ່ນຈອດຕອນຢູ່ແຖວທາງຫຼັກ 2 ຫັ້ນນະ ແຖວອັນ ອີ່ຫຍັງເກາະ ສີຫອກ ສີຫອມ ຈອດ ເພາະວ່າທາງມັນມີແຕ່ສອງເລນເນາະ ຈອດຂ້າງໜຶ່ງແລ້ວມັນກະໄປໄດ້ແຕ່ຂ້າງດຽວ ເຮັດໃຫ້ລົດຕິດແທ້ຕິດວ່າ ແລ້ວກະເຫັນເຂົາເຈົ້າຈົ່ມລົງອັນນັ້ນດອກ ລົງເຟສເນາະ ລົດທົວ ເຂດບ້ານໂພນພະເນົາ ເຂົາເຈົ້າແຖວນີ້ນະ. ເອົາ ມື້ໜ້າຊິອັບເດດໃຫ້ທ່ານຜູ້ຊົມໄດ້ເບິ່ງໃໝ່ເດີເຈົ້າ. ໂອເຄ.